ສະໜັບສະໜູນຫຼັກຢ່າງເປັນທາງການໂດຍ SK Clinic ອອກແບບຄວາມງາມໄດ້ຢ່າງສ້າງສັນ ຮ່ວມກັບເຄື່ອງສຳອາງຄາມາດ, ບໍລິສັດ LT ຈຳກັດຜູ້ດຽວ, ຮ້ານຄຳພູວົງ. ມາ ຈັດມາ. ດີ ມາ ມາອີກ. ດຸດັນ ດຸດັນ ມາ ມາ. ກຽມເດີ ໜຶ່ງ ສອງ ສາມ. ເອົາ ອ່ະ ຕໍ່ໄປ ອ່ະ ຕໍ່ໄປ ສອງ ສາມ. ເອົາ ສົດຊື່ນ ຫວາ ໂຫດ ດຸດັນ. ໂອເຄ ກຽມໂຕ ໜຶ່ງ ສອງ ສາມ. ເຈົ້າເຮັດອີ່ຫຍັງໃຫ້ມັນຕື່ນເຕັ້ນກວ່ານີ້ດູ. ໃຫ້ພວກອ້າຍເຊົາເຫງົານອນດູ. ເອີ ບໍ່ເລີຍ. ຊັອດສຸດທ້າຍ ສົດຊື່ນ. ກຽມເດີ ໜຶ່ງ ສອງ ສາມ. ໂອ້ຍ ອັນນີ້ຄືແອັກ ຄືຍັງບໍ່ເຂົ້າໃຈວ່າ ແມ່ນ ສົດຊື່ນ. ມາເລີຍດູ ມາ ສົດຊື່ນມາ. ກຽມເດີ ໜຶ່ງ ສອງ ສາມ. ແບວ ດຸດັນມາ ສອງ ສາມ. ເອີ ກາຍເປັນຕົກ. ຈາກໂຈດທີ່ກຳມະການທັງສາມທ່ານທີ່ເພິ່ນໃຫ້ເຮົາມາໃນມື້ນີ້ ກະຄ່ອນຂ້າງທີ່ຈະຍາກໜ້ອຍໜຶ່ງ ເພາະວ່າມັນຈະຕ້ອງໄດ້ສະແດງທັງສີ່ອາລົມເລີຍ ເຊິ່ງນ້ອງກໍສາມາດຕີໂຈດໃຫ້ແຕກໄດ້. ດຸດັນ ເຫັນຄົນກ່ອນໜ້າເຮົາເຮັດບໍ່? ເຮົາຕ້ອງຮູ້ວ່າ ໂອເຄ ເຮັດແບບນີ້ລະຖືກ ເຮົາຕ້ອງເຮັດຕໍ່ຍອດ. ໜຶ່ງ ສອງ ສາມ. ກົ້ມໜ້າຫຼາຍໂພດ. ອ້າຍວ່າເອົານິ່ງໆຊະ ເອົາແບລງ ວ່າງ ວ່າງເປົ່າ ລະເມີ ລະເພີຝັນ. ໄດ້ເພິ່ນວ່າ ໄດ້ ຫຼຸດຊື່ໆ ບໍ່ໄດ້ ໄດ້ ເອົາຫຍັງມາ? ດຸດັນກ່ອນ ມາດຸດັນມາ. ເນາະ ເຮົາຄືຊິຄື ວ້າວ ສອງ ສາມ. ໂອ້ ສາຍຕາ ເປີດປະເດັນຂຶ້ນມາແລ້ວ. ໂອ້ ດີ ຕື່ມອີກເດີ. ເອົາຫຍັງມາ? ມາເລີຍ. ຕາຍແລ້ວ ໂອ້ຍ 150 ຕຽງມາຮັບເອົາ. ກຳມະການບອກໃຫ້ເອົາລົດໂຮງໝໍມາຮັບ ຕ້ອງເຮັດໂອເວີປານນັ້ນຫວາ ຈຶ່ງຕ້ອງເອົາລົດໂຮງໝໍມາຮັບ. ເຮັດອາລົມດຸດັນໄດ້ດີ. ສອງ ສາມ. ໂອ້ຍ ເຊັກຊີອີກແລ້ວ ມັນເຊັກຊີອີກແລ້ວ. ຖ່າຍອອກມາແລ້ວຮູບໜ້າດຽວ ແລ້ວກະຕິດເຊັກຊີ ເຊັກຊີຊ້ຳບໍ? ຈັ່ງໃດກໍເຮັດບໍ່ໄດ້ ຖ່າຍຮູບແຄມເປນຕຽມຕົກຄັກໆ ອີກ 2 ບາດ. ອັນສຸດທ້າຍເອົາດຸດັນມາ ດຸດັນ ດຸດັນ ຂໍດຸກວ່ານີ້ ເຂົ້າໃຈແບບດຸດັນຢູ່ວ່າ ບໍ່ທັນແລ້ວ ດຸດັນ 33 ແລ້ວ. ໜຶ່ງ ສອງ ສາມ. ປາມືທັງຂ້າງໂຕເລີຍ ເອົາມືລົງ ເອົາມືລົງດີກວ່າ. ມາດຸດັນມາ ໜຶ່ງ ສອງ ສາມ. ໂອ້ ກຽມໂຕເດີ ໜຶ່ງ ສອງ ສາມ. ເດ້. ອັນນີ້ເປັນອາລົມແບບຕື່ນນອນຫຼາຍກວ່າເນາະ. ອາລົມ ສີໜ້າ ຕາ ຈັ່ງໃດ? ເຮັດຈັ່ງໃດ? ສີໜ້າ ເຮັດໄດ້ຈັ່ງໃດ? ຜ່ານຮູບນີ້ເດ້ ຕາ ເຮັດໄດ້ສະໝອງ ເຮັດຈັ່ງໃດ? ເຂົ້າໃຈ. ອ້າຍເຊື່ອວ່າເຈົ້າເຮັດດຸດັນແຕ່ກ່ອນ ເອົາມາເຮັດໃຫ້ເບິ່ງດູ. ເອີ ອໍ ໂອ້ ເປັນຈັ່ງຊີ້ໂລດ. ໜຶ່ງ ສອງ ສາມ. ໂອ້ ໂອ້ ຊຳນານໃນຄວາມດຸດັນນີ້. ກຽມເດີ ໜຶ່ງ ສອງ ສາມ. ນາ ໂອ້ ຊົມເຊີຍຜ່ານ ຜ່ານ ວາງເປົ່າດູ. ສາມ. ເອີ ນນີ້ເຂົາ ຂ້ອຍວ່າງາມໄດ໋ນີ້. ລາວຄືໂມນາລິຊາ. ວ່າລາວເບິ່ງ ຄືກັນ ຄືໂມນາລິຊາ. ໂມນາລິຊາ ຄືວ່າງາມປານໃດພຸ້ນນະ ໂມນາລິຊາໃດ໋. ຮູບພາບແຕ້ມລະດັບໂລກ ວ້າວ ຄືສວຍຊີ້ນະ. ໜຶ່ງ ສອງ ສາມ. ອ້າຍວ່າມັນຄືຄົນຄຽດຫຼາຍກ່ອນ. ໜຶ່ງ ສອງ ສາມ. ອໍ ຫ່ວງງາມ ຫຼືວ່າບໍ່ເຂົ້າໃຈ ເຈລລີ. ຫ່ວງງາມ. ຖ້າສົມມຸດຖ່າຍແລ້ວນ້ອງຖືກໂຈດວ່າສົດຊື່ນ ໄດ້ເຮັດໃຫ້ນ້ອງຊິລອດ. ເອົາ ນ້ອງກໍພະຍາຍາມມາໄດ໋ ແຕ່ນ້ອງເຮັດດີທີ່ສຸດແລ້ວ. ໜຶ່ງ ສອງ ສາມ. ອັນນີ້ບໍ່ວ່າງລະນີ້. ອັນນີ້ເລີ່ມບໍ່ວ່າງເນາະ. ເລີ່ມຈິກ ເປັນຈິກ. ມາ ຕໍ່ມາ. ສອງ ສາມ. ໂອເຄ ຕໍ່ໄປ. ຮະ? ດຸດັນ. ດຸດັນ. ດຸດັນມາ. ສອງ ສາມ. ກຶ້ງແຮງໂພດ ບໍ່ກຶ້ງຕາແຮງປານນັ້ນ. ໂອເຄ ເຂົ້າໃຈຄຳວ່າດຸດັນກັບກຶ້ງຕາຄົນລະອັນກັນ. ເອົາແນວເຮັດໃຫ້ມັນ ຫຍັງເກາະ ດຸເດືອດ ກໍດຸເດືອດ ກໍຄິດວ່າດຸເດືອດເດ້ ແຕ່ວ່າຕາຮັກສວດໂພດ. ໃຜເອົານ້ຳປາອີ່ແມ່ໄປຊີ້ນະ. ບໍ່ເຂົ້າໃຈ. ສອງ ສາມ ສອງ ສາມ. ເຮັດແລ້ວ. ຈັກໜ້ອຍເຈີກັນແຄມເປນ. ຊອມເບິ່ງຂ້ອຍໄວ້ເດີ ຊອມເບິ່ງໄວ້ເດີ. ໂອເຄ ກຽມໂຕເດີ. ວາງເປົ່າ ຄືຊິຫາເບິ່ງຈັ່ງຊີ້ນີ້. ກຽມເດີ ໜຶ່ງ ສອງ ສາມ. ໂອເຄ ກຽມໂຕ ໜຶ່ງ ສອງ ສາມ. ຮັກສາວເຮືອນໃກ້. ເອົາມາ ຍັງບໍ່ເຂົ້າເປົ້າ. ຍັງບໍ່ບ້າເທື່ອເດີ. ບໍ່ເຂົ້າເປົ້າເລີຍ. ກຽມເດີ ໜຶ່ງ ສອງ ສາມ. ບໍ່ເຂົ້າເປົ້າ. ຮູ້ສຶກເສຍໃຈໜ້ອຍໜຶ່ງ ແຕ່ວ່າຈັ່ງໃດກໍຍັງບໍ່ຍອມແພ້ ຍັງຊິສູ້ໃຫ້ເຕັມທີ່ ຊິເຮັດໃຫ້ດີທີ່ສຸດ. ແຕ່ວ່າດຽວຍັງມີແຄມເປນອີກຢູ່ ຈັ່ງໃດກໍຊິສູ້. ໜຶ່ງ ສອງ ສາມ. ນາງຄືໃນກາຕູນ. ກາຕູນແຕ້ມ ກາຕູນຍີ່ປຸ່ນ. ໂອເຄ ກຽມໂຕ ໜຶ່ງ ສອງ ສາມ. ອັນນີ້ມີການສື່ສານທາງສາຍຕາອອກມາໄດ້ດີ. ດູແບບຊິເປັນຕາຢ້ານເດ້ ແບບບໍ່ຕ້ອງເວົ້າຫຍັງຫັ້ນນະ ແລ້ວເຮົາມີຄວາມຄິດວ່າ ເອົ້າ ແມ່ນ ຄິດຫຍັງຢູ່ ເຮົາເດົາບໍ່ອອກ. ຖ່າຍແບບໃດ? ບໍ່ເຂົ້າໃຈ. ຍັງບໍ່ສຸດເບິດເລີຍ. ໂອເຄ ມາ ຕໍ່ໄປ. ສົດຊື່ນ. ສົດຊື່ນ. ມາ ສົດຊື່ນເບິ່ງດູ. ໜຶ່ງ ສອງ ສາມ. ຄືເຍົາ. ອ້າຍວ່ານ້ອງຄ້າງໄວ້ຖ້າ. ບໍ່ຟັງທີ່ອ້າຍອະທິບາຍ. ຄັນນ້ອງແຮ່ງຄ້າງໄວ້ຖ້ານະ ອາລົມມັນແຮ່ງຫາຍລົງໄວ ແລ້ວມັນຊິເຮັດໃຫ້ທີ່ເຫຼືອມີແຕ່ແຂງຈຶ່ກຢູ່. ຊຸດນີ້ນ້ອງຊິມາເອົາຄືນໃຫ້ມັນດີຂຶ້ນ. ໂຕເດີ ໜຶ່ງ ສອງ ສາມ. ຜົມລາວກໍຊົງເນາະ ວ່າລາວຄືແກລ້ງແທ້. ກຽມເດີ ໜຶ່ງ ສອງ ສາມ. ດູລະວັງ ເອົາຄາງລົງອີກ ຈິກກ້ອງກໍຫຼາຍກວ່ານີ້ອີກ. ຍັງບໍ່ເຂົ້າໃຈເວີຍ. ບໍ່ເຂົ້າໃຈຄຳວ່າດຸດັນ. ເທົ່າເກົ່າ. ໜ້າຄືເກົ່າ ຄືເກົ່າເລີຍ. ກໍຍອມຮັບຄວາມຈິງ ເຮົາກໍຮູ້ສຶກວ່າ ເອົ້າ ເຮົາກໍເຮັດດີສຸດແລ້ວໃດ໋ ແຕ່ກໍບໍ່ເຂົ້າໃຈວ່າເປັນຫຍັງ. ໜ້າເທົ່າໃຫ້. ໂອ້ ໂອເຄ ໜ້ານະ ກາມນະ ໜ້ານະ ມີຄວາມເປັນນາຍແບບຫຼາຍໆເລີຍໄດ໋ຫັ້ນ. ແມ່ນ ລາວມີກາມອີກ ຮັກສາໄວ້ເດີ. ໃຊ້ໃຫ້ເປັນປະໂຫຍດໄດ້ນີ້. ເອົາ ຊິຖ່າຍເບິ່ງເນາະ ເຄຊີ້ນະ. ໂອເຄ ກຽມໂຕເດີ ໜຶ່ງ ສອງ ສາມ. ສົດຊື່ນ ໃສ່ຫຍັງຫັ້ນ? ສົດຊື່ນ. ຫີນສົ້ມ. ກຽມ ໜຶ່ງ ສອງ ສາມ. ກຽມເດີ ໜຶ່ງ ສອງ ສາມ. ໂອ້ຍ ວາງແຮງອັນນີ້. ຕອນນີ້ເຈົ້າແບບບ່າຕົກ ວາງແຮງ ອັນນີ້ຄືຄົນວາງງານເລີຍ. ເອົ້າ ມັນກໍຖືກໂຈດແລ້ວເດ້. ກໍແມ່ນ ເຂົ້າໃຈວ່າຄືແບບ ກໍຖືກແລ້ວເດ້. ຄືໂຄສະນາຢາດູດແຂ້ວ. ໜຶ່ງ ສອງ ສາມ. ເມື່ອກີ້ນີ້ ຄັນຈັບຈຸດນັ້ນໄດ້ຄືເກົ່າ ມັນຊິດີ. ມັນເປັນສິ່ງທີ່ວ່າເກີດຂຶ້ນໃນຊີວິດປະຈຳວັນເຮົາຢູ່ແລ້ວ ກັບການໃຊ້ອາລົມ ເພາະວ່າເຮົາໃຊ້ຊີວິດແຕ່ລະມື້ ມັນກໍຕ້ອງມີຫຼາກຫຼາຍອາລົມ. ສີ່ອາລົມນີ້ພຽງແຕ່ວ່າຍົກຂຶ້ນມາເພື່ອທົດສອບວ່າ ນ້ອງໆຊິມີໄຫວພິບໃນການປັບປ່ຽນອາລົມອອກມາທາງສີໜ້າໄດ້ແບບໃດແດ່. ສົມມຸດວ່າໂພສແລ້ວເຮົາບໍ່ມີຄວາມຮູ້ສຶກກັບມັນ, ພາບອອກມາມັນຈະແຂງ, ແລ້ວອາລົມມັນຈະເປັນສ່ວນໜຶ່ງໃນການປັບພາບ ແລ້ວກໍອີໂມຊັນ ເວລາມັນອອກທາງສີໜ້າ, ທາງສາຍຕາ. ເວລາເຮົາເຂົ້າໃຈມັນປຸບ, ມັນຈະອອກມາເຮັດໃຫ້ເຮົາສື່ສານໄດ້ຊັດເຈນໄດ້ຫຼາຍຂຶ້ນ. ອັນນີ້ຈຶ່ງເປັນສິ່ງສຳຄັນ ແລະ ຢາກໃຫ້ໂມເດວທຸກຄົນໄດ້ຮຽນຮູ້ ແລ້ວກໍເຂົ້າໃຈຈຸດນີ້. ເລື່ອງເທັກນິກຫັ້ນຫວາ ມັນມີແນ່ນອນຢູ່ແລ້ວ, ແຕ່ວ່າຂ້ອຍບໍ່ຈຳເປັນຕ້ອງຊິໄດ້ບອກເຂົາເຈົ້າ. ຂ້ອຍໄດ້ສອນເຂົາເຈົ້າໄປແລ້ວ. ນ້ອງໆຕ້ອງໄດ້ເກັບເອົາຂໍ້ມູນ, ບໍ່ແມ່ນຊິແບບແລ້ວ ແລ້ວຖິ້ມມາເລີຍ. ເຈົ້າຕ້ອງເກັບເອົາເມືອສອນ ແລະ ສິ່ງສຳຄັນ ເອົ້າ ບອກໃຫ້ກໍໄດ້ໄປ ສຳຄັນອັນດຽວໄປ ສ່ອງກະຈົກຫັ້ນແຫຼະ ສ່ອງແວ່ນຊະ. ອັນງ່າຍກ່ອນໝູ່ ສ່ອງເບິ່ງແວ່ນຫັ້ນນະ ແບບວ່າ ແລ້ວເຈົ້າກໍຝຶກ ສິ່ງສຳຄັນອັນດຽວນັ້ນແຫຼະ. ທີ່ເຫຼືອນັ້ນຕີອາລົມ ມັນແມ່ນເລື່ອງຂອງເຈົ້າເອງ ຂ້ອຍບໍ່ບອກແລ້ວ ເພາະວ່າສອນໄປເບິດແລ້ວ. ສະໜັບສະໜູນຫຼັກຢ່າງເປັນທາງການໂດຍ SK Clinic ອອກແບບຄວາມງາມໄດ້ຢ່າງສ້າງສັນ ຮ່ວມກັບເຄື່ອງສຳອາງຄາມາດ, ບໍລິສັດ LT ຈຳກັດຜູ້ດຽວ, ຮ້ານຄຳພູວົງ. ມຸ້ງເຊື່ອວ່າຄວາມງາມບໍ່ແມ່ນພຽງແຕ່ຄວາມງາມ, ແຕ່ຄວາມງາມຍັງເປັນໂອກາດ, ການປ່ຽນແປງ ແລະ ການສ້າງຊີວິດໃໝ່ໃຫ້ກັບຄົນອີກຫຼາຍຄົນ. ຄວາມຝັນອີກຢ່າງໜຶ່ງຂອງບຸ້ງຄືການມີຄລີນິກທີ່ມອບຄວາມງາມໃຫ້ກັບທຸກຄົນໄດ້ ໃນລາຄາທີ່ສາມາດຈັບຕ້ອງໄດ້. ແລະ ບຸ້ງເຊື່ອວ່າຄວາມງາມສາມາດອອກແບບໄດ້ຢ່າງສ້າງສັນ. ເຮີ້ຍ ໂມນາ ທາງຫຼັງ. ໂມນາ ເຮັດຈັ່ງໃດ? ຢາກຮູ້ບໍ່? ດຽວຊິບອກ. ໜ້າເຂົາມັກມັນນະ. ນີ້ເລີຍ Cathy Doll AA Cushion ສູດ Oil Control ເນື້ອແມັດ ຊ່ວຍປົກປິດຈຸດດ່າງດຳ ພ້ອມຄວບຄຸມຄວາມມັນ ເປັ່ງອອຣາກະຈາຍ ພ້ອມຜິວກະຈ່າງໃສຍາວນານ. ໝັ້ນໃຈແລ້ວແມ່ນບໍ່? ສຸດໆເລີຍ. ຫາຊື້ Cathy Doll AA Cream ແລະ AA Matte Powder Cushion ໄດ້ແລ້ວ ທີ່ຮ້ານຄາມາດຊັອບ ສາຂາໂພນໄຊ, ສາຂາດົງປະລານ, ວຽງຈັນເຊັນເຕີ ແລະ ຮ້ານຈິຟຟີທຸກສາຂາ ຈາກຄາມາດ.